ກຽມສົ່ງມື້ອື່ນ. ສ້າງໄວ້ວ່າລ້າງທ້ອງໃຫ້ດີໆເດີ. ເອົາໝາກກ້ວຍລ້າງກັບເປືອກພ້າວ ໃຍໝາກພ້າວປັ່ນ. ໂຕໃຫຍ່ເຫຼືອງ. ເອົາໝາກພ້າວລະ ກ້ວຍ ໝາກນັດ ໝາກໄມ້ທຸກຊະນິດ ໝາກໄມ້ທຸກຊະນິດ ເອົາມາລ້າງທ້ອງດວງນີ້ໄດ້ ເພາະດວງນີ້ກິນໝາກໄມ້ ບໍ່ກິນແຕ່ເບຍກັບເຫຼົ້າ. ບີບເລະໆໃຫ້ມັນທົ່ວ. ຫຼັງຈາກບີບກ້ວຍໃຫ້ໝຸ່ນແລ້ວກະ ເຮົາກໍປ່ອຍດວງລົງໄປກິນກ້ວຍ ນີ້ ກິນກ້ວຍໄດ໋ ກິນສະອາດ. ລ້າງທ້ອງກ້ວຍ. ຖ້າລ້າງທ້ອງບໍ່ໄດ້ ມັນຊິຂິວ. ຈາກນັ້ນກະເປືອກພ້າວ ເປືອກພ້າວບົດນີ້ແຫຼະຄັກນະ. ເປືອກພ້າວຕ້ອງເປັນເປືອກພ້າວອ່ອນເດີ. ປຸກ ປຸກ ປຸກ. ຖືໄວ້ ເປັນອັນວ່າເສັດສິ້ນການລ້າງທ້ອງ. ຜູ້ໃດມັກໝາກນັດກໍເອົາໝາກນັດລົງ, ຜູ້ໃດມັກໝາກຫຍັງກໍເອົາໃຫ້ມັນກິນໝາກນັ້ນ. ມັນຈະຢູ່ໃນທ້ອງ ມັນຈະມີໝາກໄມ້ຢູ່ໃນທ້ອງ, ມັນຈະເຮັດໃຫ້ລົດຊາດດວງແຊບ. ໝາກພ້າວກໍໄດ້ ຈະໄດ້ມັນ ໝາກພ້າວບົດ.